ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະມາສົນທະນາກັບບັນດາທ່ານກ່ຽວກັບບັນຫາທີ່ປະເທດລາວຂອງພວກເຮົາກຳລັງປະສົບພົບພໍ້ຢູ່ໃນປັດຈຸບັນນີ້ອີກບັນຫາໜຶ່ງ. ບັນຫາທີ່ຂ້າພະເຈົ້າເວົ້າມານັ້ນກໍຄື ການຂາດແຄນແຮງງານຂອງປະເທດລາວນັ້ນເອງທ່ານຜູ້ຊົມ, ເຊິ່ງພວກເຮົາອາດຈະເວົ້າໄດ້ອີກຄຳໜຶ່ງ ນັ້ນກໍຄື ການໄຫຼອອກຂອງສະໝອງ ຫຼືວ່າການໄຫຼອອກຂອງແຮງງານລາວທີ່ໄປອອກແຮງງານຢູ່ຕ່າງປະເທດນັ້ນ ນັບມື້ນັບຫຼາຍຂຶ້ນ ແລະ ມັນກໍສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມ, ສົ່ງຜົນກະທົບໂດຍລວມຕໍ່ເສດຖະກິດຂອງປະເທດລາວຢ່າງຫຼີກລ່ຽງບໍ່ໄດ້ທ່ານຜູ້ຊົມ. ສຳລັບສາເຫດທີ່ພາໃຫ້ເກີດການຂາດແຄນແຮງງານໃນປະເທດລາວຂອງພວກເຮົາ ເຊິ່ງມັນສວນທາງກັບການເຂົ້າມາລົງທຶນຂອງນັກລົງທຶນທັງພາຍໃນ ແລະ ກໍຕ່າງປະເທດຢ່າງສິ້ນເຊີງນັ້ນ, ເຫດຜົນສ່ວນໜຶ່ງກໍສືບເນື່ອງມາຈາກອັດຕາຄ່າຈ້າງ, ເຊິ່ງອັດຕາຄ່າຈ້າງນັ້ນມັນບໍ່ສອດຄ່ອງກັບຄ່າຄອງຊີບທີ່ມັນເປັນຢູ່ໃນປັດຈຸບັນນີ້. ໝາຍຄວາມວ່າ ຄ່າຈ້າງຂັ້ນຕ່ຳຂອງບ້ານເຮົາທີ່ທາງພາກລັດ, ພາກເອກະຊົນ ແລະ ກໍພາກສ່ວນອື່ນໆ ຮ່ວມກັນກຳນົດຂຶ້ນມາເພື່ອເປັນຄ່າຈ້າງໃຫ້ກັບແຮງງານນັ້ນ, ມັນບໍ່ສາມາດທີ່ຈະເຮັດໃຫ້ພວກເຂົາເຈົ້ານັ້ນກຸ້ມຢູ່ກຸ້ມກິນ, ໂດຍສະເພາະແມ່ນຄ່າຈ້າງຂັ້ນຕ່ຳຂອງບ້ານເຮົາໃນປັດຈຸບັນນີ້ ກໍຄືປະມານຢູ່ 2 ລ້ານ 1 ຫຼືວ່າ 2 ລ້ານ 8 ນີ້ແຫຼະ ຖ້າຂ້າພະເຈົ້າຈຳບໍ່ຜິດ. ເຊິ່ງຄ່າຈ້າງຂັ້ນຕ່ຳເຫຼົ່ານີ້ ມັນບໍ່ສອດຄ່ອງກັບຄ່າຄອງຊີບໃນປັດຈຸບັນທີ່ມັນກຳລັງເພີ່ມຂຶ້ນ ແລະ ກໍຖີບໂຕສູງຂຶ້ນ, ສູງຂຶ້ນຊັກໄຊ້ໃນເວລານີ້. ແລະ ສິ່ງນີ້ມັນກໍເປັນສາເຫດ ຫຼືວ່າເປັນປັດໄຈຫຼັກທີ່ເຮັດໃຫ້ຄົນລາວ ຫຼືວ່າແຮງງານລາວຢູ່ໃນປະເທດນີ້ ພາກັນອອກໄປແຮງງານຢູ່ຕ່າງປະເທດ, ໂດຍສະເພາະແມ່ນອອກໄປແຮງງານຢູ່ປະເທດໄທ, ຢູ່ປະເທດເກົາຫຼີ ແລະ ກໍຢູ່ປະເທດຍີ່ປຸ່ນ ຫຼື ປະເທດອື່ນໆ ທີ່ມີຄ່າຈ້າງຂັ້ນຕ່ຳນັ້ນສູງກວ່າຄ່າຈ້າງຂັ້ນຕ່ຳຢູ່ໃນປະເທດລາວຂອງພວກເຮົາ. ເຊິ່ງພວກເຮົາກໍສັງເກດເຫັນໃນໄລຍະ 2-3 ປີຜ່ານມານີ້, ແຮງງານລາວຈຳນວນບໍ່ນ້ອຍກໍໄດ້ພາກັນຫຼັ່ງໄຫຼອອກໄປແຮງງານຢູ່ໃນປະເທດເພື່ອນບ້ານ, ໂດຍສະເພາະແມ່ນຢູ່ໃນປະເທດໄທນີ້ຫຼາຍຂຶ້ນ, ຫຼາຍຂຶ້ນຊັກໄຊ້. ເຊິ່ງຂ້າພະເຈົ້າຄິດວ່າແຮງງານລາວທີ່ໄປອອກແຮງງານຢູ່ປະເທດໄທນັ້ນ ໜ້າຈະບໍ່ຫຼຸດ 3-4 ແສນຄົນ, ທ່ານຜູ້ຊົມ. ທ່ານຜູ້ຊົມລອງຄິດເບິ່ງວ່າ ແຮງງານລາວຈຳນວນ 3-4 ແສນຄົນນີ້ ມັນຫຼາຍຫຼືມັນໜ້ອຍ? ຖ້າຫາກວ່າແຮງງານລາວເຫຼົ່ານີ້ ແລະ ກໍລວມທັງແຮງງານລາວທີ່ຍັງຫຼົງເຫຼືອຢູ່ໃນປະເທດລາວຂອງພວກເຮົານີ້ນະ ຍັງສືບຕໍ່ໄປເຮັດວຽກຢູ່ຕ່າງປະເທດຫຼາຍຂຶ້ນ, ຫຼາຍຂຶ້ນໃນລັກສະນະແບບນີ້, ມັນຈະເກີດຫຍັງຂຶ້ນຕໍ່ລະບົບເສດຖະກິດຂອງປະເທດລາວ? ມັນຈະເກີດຫຍັງຂຶ້ນຕໍ່ການພັດທະນາເສດຖະກິດສັງຄົມຂອງບ້ານເຮົາ? ແລະ ມັນຈະເກີດຫຍັງຂຶ້ນຕໍ່ນັກລົງທຶນທີ່ກຳລັງພາກັນຫຼັ່ງໄຫຼ ແລະ ກໍໂຫ່ກັນເຂົ້າມາລົງທຶນຢູ່ໃນປະເທດລາວຂອງພວກເຮົາ, ເຊິ່ງມັນສວນທາງກັບການຫຼັ່ງໄຫຼອອກໄປອອກແຮງງານຢູ່ຕ່າງປະເທດຂອງແຮງງານລາວນັ້ນ? ອັນນີ້ທ່ານຜູ້ຊົມກໍລອງຄິດເບິ່ງວ່າມັນຈະກະທົບຕໍ່ປະເທດລາວເຮົາແນວໃດ? ແນ່ນອນແຫຼະ ມັນກໍຈະສົ່ງຜົນກະທົບຕໍ່ປະເທດລາວຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະມັນຈະເຮັດໃຫ້ປະເທດລາວຂອງພວກເຮົານັ້ນຂາດແຄນແຮງງານຢ່າງໜັກໜ່ວງ. ເມື່ອປະເທດລາວຂອງພວກເຮົາຂາດແຄນແຮງງານຢ່າງໜັກໜ່ວງຄືແນວນັ້ນ, ນັກລົງທຶນທັງພາຍໃນ ແລະ ກໍຕ່າງປະເທດນີ້ກໍຕ້ອງແນມຫາຊ່ອງທາງໃໝ່ໃນການມາເຕີມເຕັມຊ່ອງວ່າງ, ໂດຍສະເພາະຈະຕ້ອງໄດ້ມີການນຳເຂົ້າແຮງງານຈາກປະເທດເພື່ອນບ້ານ ຫຼືວ່າຈາກຕ່າງປະເທດຫຼາຍຂຶ້ນເຊັ່ນດຽວກັນ. ໂດຍສະເພາະໃນປັດຈຸບັນນີ້ ພວກເຮົາກໍຈະເຫັນແຮງງານຈາກປະເທດຫວຽດນາມ, ແຮງງານຈາກປະເທດຈີນ ແລະ ກໍແຮງງານຈາກປະເທດພະມ້າ, ລວມທັງແຮງງານຈາກປະເທດບັງກະລາເທດນີ້ ກໍໄດ້ພາກັນຫຼັ່ງໄຫຼແຫ່ເຂົ້າມາເຮັດວຽກຢູ່ໃນປະເທດລາວຂອງພວກເຮົາຫຼາຍຂຶ້ນເຊັ່ນດຽວກັນ, ທ່ານຜູ້ຊົມ. ໂດຍສະເພາະແມ່ນບັນດາໂຄງການກໍ່ສ້າງຂະໜາດໃຫຍ່ຢູ່ໃນນະຄອນຫຼວງວຽງຈັນນັ້ນ, ປັດຈຸບັນນີ້ພວກເຮົາຈະສັງເກດເຫັນແຮງງານພະມ້າ ແລະ ກໍແຮງງານຂອງບັງກະລາເທດນີ້ຫຼາຍຂຶ້ນ. ອັນນັ້ນຄືສິ່ງທີ່ມັນຈະເກີດຂຶ້ນໃນອະນາຄົດ ແລະ ດຽວນີ້ມັນກໍເກີດຂຶ້ນແລ້ວ, ທ່ານຜູ້ຊົມ. ຖ້າຫາກວ່າພວກເຮົາຕ້ອງການຢາກແກ້ໄຂບັນຫາແຮງງານຂາດແຄນຢູ່ໃນປະເທດລາວຂອງພວກເຮົາ, ໂດຍສະເພາະຖ້າຫາກວ່າຕ້ອງການຢັບຢັ້ງການຂາດແຄນແຮງງານ, ການໄຫຼອອກໄປເຮັດວຽກຕ່າງປະເທດຂອງແຮງງານລາວນັ້ນ, ພວກເຮົາຕ້ອງມີການແກ້ໄຂບັນຫາບາງຢ່າງ, ບາງດ້ານຮ່ວມກັນ ທັງພາກລັດ ແລະ ກໍເອກະຊົນ, ໂດຍສະເພາະແມ່ນການກຳນົດອັດຕາຄ່າຈ້າງຂັ້ນຕ່ຳນັ້ນ ຕ້ອງມີຄວາມບໍລິສຸດ, ຍຸຕິທຳ ແລະ ກໍຕ້ອງເຮັດໃຫ້ແຮງງານທີ່ໄປອອກແຮງງານນັ້ນ ສາມາດຢູ່ລອດປອດໄພໄດ້. ພວກເຂົາເຈົ້າຕ້ອງສາມາດໃຊ້ແຮງງານ ຫຼືວ່າອັດຕາຄ່າຈ້າງຂັ້ນຕ່ຳນັ້ນ ຫາລ້ຽງຊີບ, ຫາລ້ຽງຄອບຄົວເຂົາໄດ້, ເຂົາຈຶ່ງຈະສາມາດຢູ່ໄດ້. ຖ້າວ່າອີງໃສ່ອັດຕາຄ່າຈ້າງຂັ້ນຕ່ຳໃນປັດຈຸບັນນີ້ ແນ່ນອນແຫຼະ ມັນຢູ່ບໍ່ໄດ້ທ່ານຜູ້ຊົມ. ພຽງແຕ່ 2.1 ລ້ານເທົ່ານັ້ນ ມັນເຮັດໃຫ້ເຂົາເຈົ້ານັ້ນຕ້ອງໄດ້ດີ້ນລົນ ຕ້ອງໄດ້ຊອກຫາທຸກຊ່ອງທາງເພື່ອຫາລາຍໄດ້ມາຈຸນເຈືອຄອບຄົວຂອງພວກເຂົາ. ອັນນີ້ເຮົາກໍບໍ່ສາມາດທີ່ຈະໂທດເຂົາໄດ້. ທາງໃດດີກວ່າ ພວກເຂົາກໍຕ້ອງໄປ. ຖ້າຫາກວ່າພວກເຮົາມີການປັບປຸງ ຫຼືວ່າແກ້ໄຂເງື່ອນໄຂໃນການເຮັດວຽກ, ປັບປຸງແຮງງານ ຫຼືວ່າອັດຕາຄ່າຈ້າງຂັ້ນຕ່ຳຢູ່ໃນປະເທດລາວຂອງພວກເຮົາໃຫ້ມັນສູງຂຶ້ນ, ໃຫ້ເຂົາສາມາດຢູ່ໄດ້. ຂ້າພະເຈົ້າເຊື່ອແນ່ວ່າ ຄົນເຫຼົ່ານີ້ເຂົາກໍຈະບໍ່ໄປອອກແຮງງານຢູ່ຕ່າງປະເທດຢ່າງແນ່ນອນ, ເພາະຂ້າພະເຈົ້າເຊື່ອຢ່າງໜຶ່ງວ່າ ບໍ່ມີຄົນໃດ, ບໍ່ມີແຮງງານຄົນໃດທີ່ຢາກອອກໄປເຮັດວຽກຢູ່ຕ່າງປະເທດ ແລະກໍຫ່າງໄກຈາກຄອບຄົວຂອງຕົນເອງ. ອັນນັ້ນຄືສິ່ງທີ່ຂ້າພະເຈົ້າຄິດວ່າຫຼາຍໆຄົນບໍ່ຕ້ອງການຢາກຈະໄປ. ຖ້າວ່າມີວຽກເຮັດງານທຳ ຫຼືວ່າມີຄ່າຕອບແທນຈາກການເຮັດວຽກຢູ່ພາຍໃນປະເທດຂອງຕົນເອງນີ້ ມັນສົມເຫດສົມຜົນ, ໝາຍຄວາມວ່າຄ່າຄອງຊີບກັບລາຍຮັບທີ່ພວກເຂົາໄດ້ຮັບນັ້ນ ມັນຕ້ອງສົມດຸນກັນ. ອັນນີ້ເຮົາກໍຕ້ອງເບິ່ງນຳກັນວ່າ ເຮົາຊິມີວິທີການແນວໃດເພື່ອເຮັດໃຫ້ສິ່ງເຫຼົ່ານີ້ມັນເກີດຂຶ້ນ, ຄືຄ່າຈ້າງກັບຄ່າຄອງຊີບມັນຕ້ອງສອດຄ່ອງກັນ. ຂ້າພະເຈົ້າຄິດວ່າ ຖ້າວ່າພວກເຮົາຍົກອັດຕາຄ່າຈ້າງຂັ້ນຕ່ຳຂຶ້ນໄປປະມານຢູ່ 5 ລ້ານກີບນີ້ນະ, ຂ້າພະເຈົ້າຄິດວ່າມັນຈະມີແຮງງານລາວຫຼາຍໆຄົນທີ່ໄປອອກແຮງງານຢູ່ຕ່າງປະເທດນີ້ ກັບປະເທດຢ່າງແນ່ນອນທ່ານຜູ້ຊົມ. ຂ້າພະເຈົ້າເຊື່ອຢ່າງນັ້ນ, ເພາະວ່າໃນລະດັບ 5 ລ້ານນີ້ກໍເຮັດໃຫ້ພວກເຂົາເຈົ້າຢູ່ໄດ້ແລ້ວ. ຖ້າຖາມວ່າມີບໍ່ 5 ລ້ານໃນປັດຈຸບັນນີ້ ທີ່ເຂົາເຈົ້າຈ້າງກັນຢູ່ໃນປະເທດລາວຂອງພວກເຮົາ ກໍມີເນາະ, ແຕ່ວ່າເຂົາບໍ່ໄດ້ກຳນົດໄວ້ຢູ່ໃນອັດຕາຄ່າຈ້າງຂັ້ນຕ່ຳໃດ. ຢ່າລືມວ່າ ພວກທີ່ໄດ້ 5 ລ້ານ 6 ລ້ານ 7 ລ້ານໃນປັດຈຸບັນນີ້ຢູ່ໃນປະເທດລາວຂອງພວກເຮົານັ້ນ ໝາຍຄວາມວ່າເຂົາເຈົ້າກໍເຮັດວຽກໜັກຂຶ້ນ, ເຮັດວຽກໂອທີ ເວົ້າງ່າຍໄປເນາະ, ເຮັດວຽກໂອທີ ແລ້ວກໍເຮັດວຽກປະກອບຫຼາຍອາຊີບຂຶ້ນ, ຍົກຕົວຢ່າງໄປຊີ້ນະ, ມັນກໍເລີຍເຮັດໃຫ້ພວກເຂົາເຈົ້ານັ້ນໄດ້ຄ່າຈ້າງໃນລະດັບ 4-5 ລ້ານ. ຖ້າອີງໃສ່ອັດຕາຄ່າຈ້າງຂັ້ນຕ່ຳນີ້ ມັນກໍບໍ່ໄດ້. ບາດນີ້ມີຫຼາຍໆໂຮງຈັກໂຮງງານນັ້ນກໍຍັງອີງໃສ່ອັດຕາຄ່າຈ້າງຂັ້ນຕ່ຳຢູ່. ຖ້າວ່າຢາກໄດ້ຄ່າຈ້າງຫຼາຍກວ່ານີ້ ກໍຕ້ອງເຮັດໂອທີ ຫຼືວ່າເຮັດເພີ່ມໂມງ. ອັນນັ້ນຄືກ່ຽວກັບອັດຕາຄ່າຈ້າງ, ໝາຍຄວາມວ່າເຮົາຕ້ອງໄດ້ມີການປັບປຸງແກ້ໄຂອັດຕາຄ່າຈ້າງຂັ້ນຕ່ຳນີ້ໃຫ້ມັນດີຂຶ້ນກວ່າເກົ່າ. ເຮົາຕ້ອງສົມທຽບກັບປະເທດເພື່ອນບ້ານຫຼາຍໆປະເທດ. ແລະ ຂ້າພະເຈົ້າກໍຢາກຈະບອກວ່າ ພວກເຮົາບໍ່ຕ້ອງຢ້ານດອກ, ຄັນເຮົາກຳນົດອັດຕາຄ່າຈ້າງຂັ້ນຕ່ຳຂຶ້ນໃນລະດັບ 4 ຫາ 5 ລ້ານນີ້ນະ, ວ່າມັນຈະບໍ່ມີນັກລົງທຶນຕ່າງປະເທດ ຫຼືວ່ານັກລົງທຶນພາຍໃນນີ້ລົງທຶນຢູ່ໃນປະເທດລາວຂອງພວກເຮົາ. ຖ້າພວກເຮົາຄິດເບິ່ງຄັກໆເນາະ, ທົບທວນເບິ່ງຄັກໆ, ອັດຕາຄ່າຈ້າງໃນລະດັບ 4-5 ລ້ານນີ້ນະ, ຖ້າພວກເຮົາຈ້າງແທ້ໆນະ, ຖ້າພວກເຮົາກຳນົດເປັນອັດຕາຄ່າຈ້າງຂັ້ນຕ່ຳແທ້ໆນີ້ ມັນກໍຍັງຕ່ຳກວ່າປະເທດເພື່ອນບ້ານຢູ່. ແນ່ນອນ ພວກເຮົານີ້ມີເງື່ອນໄຂ, ມີປັດໄຈຫຼາຍໆຢ່າງທີ່ເຮັດໃຫ້ນັກລົງທຶນຕ່າງປະເທດນີ້ຍັງຕ້ອງການຢາກມາລົງທຶນຢູ່ໃນປະເທດລາວຂອງພວກເຮົາ, ໂດຍສະເພາະແມ່ນພວກເຮົາມີຊັບພະຍາກອນທຳມະຊາດທີ່ອຸດົມສົມບູນ, ມີຄ່ານ້ຳຄ່າໄຟທີ່ຖືກກວ່າປະເທດເພື່ອນບ້ານ ແລະ ທີ່ສຳຄັນຕັ້ງຢູ່ໃກ້ກັບຕະຫຼາດບໍລິໂພກທີ່ມີກຳລັງຊື້ສູງ ກໍຄືປະເທດຈີນ. ເພາະສະນັ້ນ ຫຼາຍໆປະເທດກໍຍັງຕ້ອງການໃຊ້ປະເທດລາວນີ້ເປັນຖານການຜະລິດ ເພື່ອສົ່ງສິນຄ້າໄປຂາຍຍັງປະເທດຈີນ ຫຼື ປະເທດອື່ນໆຢູ່. ອັນນີ້ເປັນສິ່ງສຳຄັນ ແລະ ຂ້າພະເຈົ້າເຊື່ອແນ່ວ່າມັນຈະບໍ່ເສຍປຽບກ່ຽວກັບການກຳນົດອັດຕາຄ່າຈ້າງໃນລະດັບ 5 ລ້ານນີ້. ເຮົາໄປທຽບເບິ່ງກັບໄທ, ໄທນີ້ກໍຍັງແພງກວ່າລາວຫຼາຍເນາະ. ຫວຽດນາມປັດຈຸບັນນີ້ກໍລື່ນລາວແລ້ວ ແລະ ກໍຫຼາຍໆປະເທດໃນປະເທດອາຊຽນນີ້ ອັດຕາຄ່າຈ້າງຂັ້ນຕ່ຳເຂົາເຈົ້ານີ້ສູງກວ່າລາວຫຼາຍເນາະ. ເຂົາກໍພະຍາຍາມຊອກຫາຊ່ອງທາງອື່ນ. ຖ້າວ່າພວກເຮົາກຳນົດອັດຕາຄ່າຈ້າງຫຼຸດເຂົາເຈົ້ານະ, ແຕ່ກໍຍັງສາມາດມາລົງທຶນໄດ້ນີ້, ຍັງສ້າງກຳໄລ, ຍັງສ້າງຜົນກຳໄລໄດ້ຢູ່. ຂ້າພະເຈົ້າເຊື່ອແນ່ວ່ານັກລົງທຶນເຂົາກໍຍັງເລືອກລາວຢູ່ດີແຫຼະ. ອັນນີ້ຄືສິ່ງທີ່ຂ້າພະເຈົ້າຄິດວ່າ ພວກເຮົາຄວນມີການປັບປຸງແກ້ໄຂອັດຕາຄ່າຈ້າງຂັ້ນຕ່ຳນີ້ໃຫ້ມັນສູງຂຶ້ນຕື່ມອີກ, ເຮັດໃຫ້ຊົນຊັ້ນແຮງງານ, ເຮັດໃຫ້ກຳມະກອນຜູ້ແບກຫາມສາມລໍ້ນີ້ນະ, ໃຫ້ພວກເຂົາເຈົ້າສາມາດຢູ່ໄດ້. ແຕ່ຖ້າວ່າເຂົາບໍ່ສາມາດທີ່ຈະຫາລ້ຽງຊີບຂອງພວກເຂົາເຈົ້າໄດ້, ແນ່ນອນແຫຼະ ເຮົາຊິໄປກົດດັນໃຫ້ເຂົາເຈົ້າກັບບ້ານເກີດເມືອງນອນປານໃດກໍແລ້ວແຕ່ເນາະ, ເຂົາກໍບໍ່ມາດອກເນາະ, ເພາະວ່າມາແລ້ວເຂົາອົດຕາຍເດ້, ເຂົາຊິມາໄດ້ຈັ່ງໃດເນາະ. ອັນນັ້ນເຮົາກໍຕ້ອງເບິ່ງເນາະ. ອັນນັ້ນຄືກ່ຽວກັບອັດຕາຄ່າຈ້າງຂັ້ນຕ່ຳ. ແລະ ບັດນີ້ຂ້າພະເຈົ້າຢາກເວົ້າກ່ຽວກັບເງື່ອນໄຂ ຫຼືວ່າປັດໄຈກ່ຽວກັບ ຫຼືວ່າສະພາບແວດລ້ອມໃນການເຮັດວຽກຂອງແຮງງານລາວນີ້ນະ. ຂ້າພະເຈົ້າຄິດວ່າສະພາບແວດລ້ອມໃນການເຮັດວຽກຂອງແຮງງານລາວນີ້ກໍສຳຄັນ. ອັນນີ້ເຮົາກໍຕ້ອງໄດ້ເບິ່ງ ບໍ່ວ່າຈະເປັນກ່ຽວກັບພວກບັນດານິຕິກຳ, ກົດໝາຍແຮງງານບໍ, ສະພາບການຈ້າງງານຂອງນາຍຈ້າງບໍ, ອັນນີ້ເຮົາກໍຕ້ອງໄດ້ໄປເບິ່ງເນາະວ່າມັນເອື້ອອຳນວຍໃຫ້ແກ່ລູກຈ້າງລາວແລ້ວບໍ່? ນາຍຈ້າງບໍ່ໄດ້ເອົາລັດເອົາປຽບຄົນລາວບໍ່ຊີ້ນະ, ມັນກໍຕ້ອງໄປເບິ່ງເນາະ. ຂ້າພະເຈົ້າເຫັນຫຼາຍໆຄົນມາຈົ່ມກັບຂ້າພະເຈົ້າວ່າ ຄົນລາວກັບຄົນຕ່າງປະເທດທີ່ເຮັດວຽກຢູ່ໃນໜ້າວຽກດຽວກັນ ແລ້ວກໍ ເຮັດວຽກຢູ່ໃນບໍລິສັດດຽວກັນນີ້ນະ ຄົນລາວນີ້ຮູ້ສຶກວ່າຖືກເອົາລັດເອົາປຽບຫຼາຍເດ້ ແລະກໍວຽກໜັກໆນີ້ສ່ວນຫຼາຍກໍເປັນຄົນລາວແຫຼະເຮັດ ແຕ່ວ່າໄດ້ຄ່າຈ້າງທີ່ຕ່ຳເນາະ. ສຸດທ້າຍແລ້ວພວກທີ່ ໂດຍສະເພາະແມ່ນພວກນັກວິຊາການຕ່າງປະເທດທີ່ມາເຮັດວຽກຢູ່ໃນປະເທດລາວນີ້ ສ່ວນຫຼາຍກໍວຽກເຫຼົ່ານັ້ນກໍລ້ວນແລ້ວແຕ່ເປັນຄົນລາວນີ້ແຫຼະເຮັດ ແຕ່ວ່າບັດເວລາສະເໜີເອົາຄຸນງາມຄວາມດີ ແມ້ກະທັ່ງວ່າຄ່າຈ້າງນີ້ນະ ເຂົາເຈົ້າໄດ້ສູງກວ່າ. ຍົກຕົວຢ່າງ ພວກມາແຕ່ຢູໂຣບບໍ ພວກມາແຕ່ຈີນ ພວກມາແຕ່ໄທນີ້ນະ ບໍ່ຕ້ອງເວົ້າໄກເນາະ ເງິນເດືອນເຂົາເຈົ້ານີ້ 3-4 ໝື່ນບາດເນາະ ມາຢູ່ໃນປະເທດລາວນີ້ ແຕ່ວ່າເວລາມາຈ້າງລາວນີ້ 3-4 ພັນບາດ ເຫັນບໍ່? ມັນຫຼຸດໂຕນກັນຫຼາຍ ທັງໆທີ່ວຽກໂຕນັ້ນແມ່ນຄົນລາວເປັນຄົນເຮັດ ເຫັນບໍ່? ຄົນລາວເປັນຄົນເຮັດ ສ່ຽງເປັນສ່ຽງຕາຍກັບຄົນລາວນີ້ແຫຼະ ເຫັນບໍ່? ແຕ່ວ່າຄ່າຈ້າງມັນບໍ່ບໍລິສຸດ ບໍ່ຍຸຕິທຳ. ຖາມວ່າໂທດອັນຜູ້ລົງທຶນຕ່າງປະເທດໄດ້ບໍ່? ມັນກະໂທດເຂົາເຈົ້າບໍ່ໄດ້ເນາະ ເພາະວ່າອັດຕາຄ່າຈ້າງຂັ້ນຕ່ຳທີ່ເຂົາກຳນົດໄວ້ໃນກົດໝາຍແຮງງານນະ ເຂົາກໍຈ້າງເກີນແລ້ວນະ. ອັນນັ້ນອັນໜຶ່ງ ເຂົາຈ້າງເກີນແລ້ວ ເຮົາຊິໄປໂທດພວກອັນນັກລົງທຶນມັນກໍບໍ່ໄດ້ ເຂົາຈ້າງເກີນແລ້ວ 3-4 ລ້ານ ເຂົາຈ້າງເກີນແລ້ວ ສຳລັບໂຮງຈັກໂຮງງານນະ. ເພາະສະນັ້ນເຮົາຈະເອົາຜິດເຂົາບໍ່ໄດ້ ເຮົາກໍຕ້ອງມາຄິດເບິ່ງໃນໂຕນີ້ ແລ້ວກໍສະພາບແວດລ້ອມໃນການເຮັດວຽກນັ້ນ ລວມໄປເຖິງວ່າສັນຍາແຮງງານລະຫວ່າງນາຍຈ້າງກັບລູກຈ້າງລາວນີ້ ເຮົາກໍຕ້ອງໄປເບິ່ງວ່າມັນສອດຄ່ອງ ມັນຖືກຕ້ອງກັບກົດໝາຍແຮງງານແລ້ວບໍ່. ອັນນີ້ພາກສ່ວນທີ່ກ່ຽວຂ້ອງ ໂດຍສະເພາະແມ່ນກຳມະບານບໍ ຫຼືແຮງງານນີ້ ເຮົາຕ້ອງໄດ້ເຂົ້າໄປເບິ່ງ. ຂ້າພະເຈົ້າເຫັນເຂົາເຈົ້າຈົ່ມຫຼາຍໆໂຮງຈັກໂຮງງານນີ້ ກ່ຽວກັບອັນສັນຍາຈ້າງລະຫວ່າງນາຍຈ້າງກັບແຮງງານລາວນີ້ ຖືກເອົາລັດເອົາປຽບຫຼາຍເດ້ ຖືກເອົາລັດເອົາປຽບຫຼາຍ. ບັດນີ້ຄົນລາວນີ້ກໍຢ້ານບໍ່ໄດ້ເຮັດວຽກ ກໍຈຳເປັນແລ້ວເນາະ ຕ້ອງໄດ້ເຊັນ ເມື່ອເຊັນໄປແລ້ວກໍຖືກຖ້າຮັບ ອັນນີ້ມັນກໍມີເດ້ເນາະ ມັນກໍມີ. ເພາະສະນັ້ນພາກສ່ວນທີ່ກ່ຽວຂ້ອງນີ້ຄວນເຂົ້າໄປເບິ່ງຢູ່ໃນຈຸດນີ້. ບັດນີ້ມາເວົ້າເລື່ອງວ່າເວລາເຮັດວຽກໄປແລ້ວ ອັນນີ້ຫຼາຍໆບ່ອນກໍຖືກເອົາລັດເອົາປຽບເນາະ ຖືກໄລ່ອອກກໍມີ ຖືກອັນຫັກຄ່າແຮງງານກໍມີ ແລ້ວກໍບໍ່ຈ່າຍຄ່າຈ້າງໃຫ້ກໍມີ ອັນນີ້ມັນກໍມີເນາະ. ເພາະສະນັ້ນເຮົາຕ້ອງເຂົ້າໄປກວດກາເບິ່ງ ໂດຍສະເພາະເຮົາມັກຈະເຫັນປາກົດຜ່ານໂລກໂຊຊຽວມີເດຍມາໂດຍຕະຫຼອດ ໂດຍສະເພາະແມ່ນຜ່ານເຟສບຸກນີ້ ບໍ່ວ່າຈະເປັນບ່ອນຂຸດຄົ້ນແຮ່ທາດ ໂຄງການກໍ່ສ້າງຕ່າງໆກໍດີນີ້ ໂດຍສະເພາະແມ່ນນາຍຈ້າງຈີນນີ້ ຈ້າງເຂົາເຈົ້າໄປໄດ້ 2-3 ເດືອນ ແລ້ວກໍດຶງຄ່າຈ້າງເຂົາເຈົ້າໄວ້ ສຸດທ້າຍກໍກ້າວໄປເຖິງວ່າບໍ່ຢາກຈ່າຍຄ່າແຮງງານໃຫ້ເຂົາເຈົ້າ ແລ້ວກໍຫາເລື່ອງຫາລາວໃຫ້ເຂົາເຈົ້າແນວນັ້ນແນວນີ້ ໄລ່ເຂົາເຈົ້າອອກ ເຫັນບໍ່? ມັນເປັນລັກສະນະ ມັນປາກົດເຫັນມາໂດຍຕະຫຼອດ. ອັນນີ້ພາກລັດເຮົານີ້ແຫຼະກໍຕ້ອງເຂົ້າໄປມີສ່ວນຮ່ວມ ເຂົ້າໄປຊ່ວຍແຮງງານລາວນີ້ໃນຂົງເຂດນີ້ ແລະການເຂົ້າໄປຊ່ວຍນີ້ມັນກໍຕ້ອງໃຫ້ທັນການເດ້ ບໍ່ແມ່ນເຫດການມັນເກີດຂຶ້ນແລ້ວຍັງບໍ່ໄປຢູ່ ໂອ້ ຈົນວ່າມັນຈາງຫາຍໄປແລ້ວຈັ່ງເຂົ້າໄປຊ່ວຍ. ອັນນີ້ມັນກໍສົ່ງຜົນກະທົບຕໍ່ຊີວິດ ຕໍ່ການດຳລົງຊີວິດ ຕໍ່ຈິດໃຈຂອງປະຊາຊົນ ໂດຍສະເພາະແມ່ນຊົນຊັ້ນຊາວຜູ້ອອກແຮງງານນີ້ແຫຼະເນາະ. ຜູ້ອອກແຮງງານນີ້ເຂົາກໍກະທົບເດ້ ເຂົາໄປອອກແຮງງານນີ້ໝາຍຄວາມວ່າເຂົາຫາກິນລາຍວັນເນາະ ເຂົາບໍ່ສາມາດທີ່ຈະຖ້າເຈົ້າເດືອນສອງເດືອນ ເຈົ້າຈະມາເບີກໃຫ້ ອັນນີ້ມັນເປັນໄປບໍ່ໄດ້ເນາະ. ເຈົ້າເປັນນາຍຈ້າງ ເຈົ້າເປັນນັກລົງທຶນນີ້ ເຈົ້າຕ້ອງມີເງິນມາໄວ້ຈ້າງເຂົາເຈົ້າແລ້ວ ເຈົ້າບໍ່ຕ້ອງມາປະຕິເສດວ່າ ໂອ້ຍ ຍັງບໍ່ໄດ້ເງິນຈາກເຈົ້າຂອງໂຄງການ ອັນນີ້ປະຕິເສດບໍ່ໄດ້ເນາະ. ຄັນເຈົ້າມາລົງທຶນ ເຈົ້າມາເປັນຜູ້ຮັບເໝົານີ້ ສະແດງວ່າເຈົ້າຕ້ອງມີອັນທຶນບາງສ່ວນມາກັກຕຸນໄວ້ແລ້ວເພື່ອຈ້າງແຮງງານຫັ້ນນະ ເພາະວ່າພວກແຮງງານນີ້ເຂົາເຈົ້າໝົດເດືອນເຂົາກໍຕ້ອງໄດ້ເງິນເນາະ ເຂົາເຮັດວຽກເຂົາກໍຕ້ອງໄດ້ເງິນ ມັນລັກສະນະແບບຊີ້. ອັນນີ້ເກີດຂຶ້ນຫຼາຍໃນຂົງເຂດແຮງງານຂອງປະເທດລາວພວກເຮົາ ໂດຍສະເພາະແມ່ນຂົງເຂດໂຄງການກໍ່ສ້າງ ແລະກໍຂົງເຂດພວກອັນຂຸດຄົ້ນແຮ່ທາດນີ້ເກີດຂຶ້ນຫຼາຍ ປາກົດເຫັນໂດຍຕະຫຼອດ. ອັນນີ້ລັດເຮົາຕ້ອງເອົາຈິງເອົາຈັງ ຕ້ອງໃຫ້ຄວາມຊ່ວຍເຫຼືອຢ່າງທັນການກັບຊົນຊັ້ນແຮງງານຂອງພວກເຮົານີ້ແຫຼະ ຖ້າວ່າບໍ່ຢາກໃຫ້ເກີດສະໝອງໄຫຼ ຫຼືວ່າຖ້າບໍ່ຢາກໃຫ້ແຮງງານລາວນີ້ໄຫຼອອກໄປເຮັດວຽກຢູ່ຕ່າງປະເທດຫຼາຍນີ້ ເຮົາຕ້ອງໄດ້ຊ່ວຍເຂົາເຈົ້າຈຸດນີ້. ນອກຈາກນັ້ນກໍຍັງມີບັນຫາອື່ນໆ ເຊັ່ນວ່າສະພາບແວດລ້ອມເຮັດວຽກບໍ່ເອື້ອອຳນວຍຊີ້ນະ ມັນແອອັດເກີນໄປນີ້ ເຮົາກໍຕ້ອງໄດ້ເບິ່ງ ແຮງງານລາວເຮັດວຽກໜັກຫຼາຍເກີນໄປ ແຮງງານລາວເຮັດວຽກເກີນອັນໂມງທີ່ກົດໝາຍແຮງງານໄດ້ກຳນົດໃຫ້ 8 ຊົ່ວໂມງ ຍົກຕົວຢ່າງແບບຊີ້ນະ. ສ່ວນຫຼາຍພວກບັນດາບໍລິສັດທີ່ລົງທຶນຢູ່ຕ່າງປະເທດນີ້ ມັນຢາກເອົາລັດເອົາປຽບລາວ ແຮງງານລາວໂຕນີ້ເຮັດວຽກ 7 ໂມງ 5 ໂມງເລີກ ແລ້ວກໍບັງຄັບໃຫ້ໂອທີອີກເດ້ ຄັນບໍ່ໂອທີນີ້ກໍຖືກຕັດເງິນ ເຫັນບໍ່? ບາງບໍລິສັດກໍໜັກໄປກວ່າຫັ້ນ ຂາດວຽກມື້ໜຶ່ງນີ້ຕັດເງິນສາມມື້. ຍົກຕົວຢ່າງວ່າຄ່າຈ້າງມື້ໜຶ່ງ 100,000 ແຕ່ເວລາຕັດເງິນນີ້ຕັດ 300,000 ຈັ່ງຊີ້ ອັນນີ້ມັນກໍມີຄືກັນເນາະ. ແຕ່ວ່າຂ້າພະເຈົ້າກໍໄດ້ຍິນບອກເລົ່າມາໂດຍຕະຫຼອດເນາະ ກໍບໍ່ຢາກຂໍເວົ້າລາຍລະອຽດວ່າ ແຕ່ວ່າມັນມີຈິງເນາະ ໂຕນີ້ກໍຢາກໃຫ້ເບິ່ງຄັກໆ. ມີໝູ່ຂອງຂ້າພະເຈົ້າມາຈົ່ມວ່າ ໂອ້ ກົດໝາຍອັນແຮງງານນີ້ ບາງຄັ້ງມັນກໍຍັງບໍ່ທັນຮັດກຸມເທົ່າທີ່ຄວນ ເພາະວ່າອັນເວລາເຂົາເຈົ້າເຮັດສັນຍາແຮງງານນີ້ ພວກແຮງງານບໍ ພວກກຳມະບານນີ້ກໍບໍ່ໄດ້ເຂົ້າໄປເບິ່ງເນາະ. ເຮົາມາອ່ານເບິ່ງສັນຍາແຮງງານນີ້ກໍຖືກເອົາລັດເອົາປຽບຫຼາຍ. ອັນຂ້າພະເຈົ້າກໍສັງເກດເຫັນເຂົາເຈົ້າມາຈົ່ມໃສ່ຫູສູ່ຟັງນະ ແນວນັ້ນຫຼາຍອີ່ຫຼີ. ຄືຂ້າພະເຈົ້າຢາກເວົ້າຢາກເລົ່າກັບບັນດາທ່ານຜູ້ຊົມໃຫ້ໄດ້ຮັບຊົມຮັບຟັງນຳກັນວ່າ ເຮົາຊິມີວິທີການແກ້ໄຂແນວໃດກ່ຽວກັບການຂາດແຄນແຮງງານນີ້. ເຮົາຕ້ອງໄປແກ້ໄຂ ໜຶ່ງ ການກຳນົດອັດຕາຄ່າຈ້າງຂັ້ນຕ່ຳນີ້ ມັນຕ້ອງໄດ້ກຳນົດໃຫ້ມັນສອດຄ່ອງກັບຄ່າຄອງຊີບທີ່ມັນເປັນຢູ່ໃນປັດຈຸບັນເນາະ. ໝາຍຄວາມວ່າຕ້ອງກຳນົດອັດຕາຄ່າຈ້າງນີ້ໃຫ້ມັນສູງຂຶ້ນ. ສອງ ສະພາບແວດລ້ອມໃນການເຮັດວຽກຂອງແຮງງານລາວນີ້ຕ້ອງໄດ້ຮັບການປັບປຸງ, ຕ້ອງໄດ້ຮັບການແກ້ໄຂ. ສາມ ຕ້ອງໄດ້ມີການຕິດຕາມກວດກາກ່ຽວກັບສະຫວັດດີການຕ່າງໆ ທີ່ແຮງງານລາວຈະໄດ້ຮັບນີ້ ຫຼັງຈາກ ຍົກຕົວຢ່າງວ່າເກີດການເຈັບເປັນເອັນອຸ່ນຈາກການເຮັດວຽກເຮັດງານນີ້ ນາຍຈ້າງຈະມີສ່ວນຮ່ວມແນວໃດ ອັນນີ້ຫັ້ນນະ ຈະມີສ່ວນຮັບຜິດຊອບເຂົາເຈົ້າແນວໃດ ອັນນີ້ກໍຕ້ອງໄດ້ເບິ່ງ. ອັນຖັດມາອີກຄືໃນລະດັບວິຊາການນີ້ນະ ເຮົາກໍຕ້ອງມາເບິ່ງວ່າ ວິຊາການລາວຂອງພວກເຮົານີ້ ມັນສາມາດເຮັດວຽກຫຍັງໄດ້ແດ່ເນາະ ແລ້ວເຮົາຄວນງົດການນຳເຂົ້າວິຊາການຈາກຕ່າງປະເທດນີ້ໃນຂົງເຂດໃດແດ່. ຂົງເຂດໃດທີ່ວິຊາການລາວເຮັດໄດ້ນີ້ ເຮົາກໍຄວນງົດການນຳເຂົ້າເນາະ. ອັນນີ້ມັນຍັງມີຫຼາຍຂົງເຂດວຽກງານຢູ່ທີ່ນຳໃຊ້ວິຊາການຕ່າງປະເທດ, ແຕ່ວ່າວິຊາການຕ່າງປະເທດເຫຼົ່ານັ້ນ ເວລາເຂົາເຈົ້າມາເຮັດວຽກແລ້ວ ມັນກໍຍັງມີວິຊາການລາວມາເຮັດວຽກແທນເຂົາເຈົ້າຢູ່ ເຫັນບໍ່? ສຸດທ້າຍແລ້ວກໍເປັນວິຊາການລາວນີ້ເປັນຜູ້ເຮັດ. ຍົກຕົວຢ່າງໃນໂຄງການເຂື່ອນບໍ ໃນພວກບັນດາໂຮງຈັກໂຮງງານທີ່ເຮັດການຜະລິດເລັກໆ ຍົກຕົວຢ່າງວ່າ ຜະລິດອຸປະກອນອີເລັກໂທນິກ ຍົກຕົວຢ່າງພວກລີດເດີ ພວກຊູເປີໄວເຊີ ພວກແມເນເຈີນີ້ນະ ພວກນີ້ນີ້ ແຮງງານລາວ ຫຼືວ່າວິຊາການລາວ ມັນກໍສາມາດເຮັດໄດ້ຢູ່ເນາະ. ບາງຄັ້ງເຮົາກໍບໍ່ຈຳເປັນເອົາວິຊາການຕ່າງປະເທດມາກໍໄດ້ ຕົວໃດທີ່ວິຊາການລາວເຮັດໄດ້ນັ້ນ. ແຕ່ວ່າປັດຈຸບັນນີ້ມັນຍັງປາກົດມີຫຼາຍຢູ່ ໂດຍສະເພາະແມ່ນວິຊາການໄທນີ້ ຍົກຕົວຢ່າງ ວິຊາການໄທ ວິຊາການຈີນ ຍົກຕົວຢ່າງ ມັນກໍຍັງປາກົດມີຢູ່ຫຼາຍ ຫຼາຍໃດ໋ ບໍ່ແມ່ນຂ້າພະເຈົ້າເວົ້າເນາະ. ຍົກຕົວຢ່າງຄືບັນດາໂຮງຈັກໂຮງງານທີ່ຍຸບຢູ່ໄທແລ້ວມາຕັ້ງຢູ່ລາວ ສ່ວນຫຼາຍແລ້ວເຂົາກໍນຳວິຊາການຈາກໄທນີ້ມາປະເທດລາວຫຼາຍ ແລ້ວຮອດເວລານັ້ນມັນກໍຖືກເອົາລັດເອົາປຽບ ແລ້ວກໍວິຊາການນີ້ ການຈ້າງງານນີ້ນະ ຄ່າຈ້າງນີ້ກໍຖືວ່າຜິດດ່ຽງກັນຫຼາຍເດ້. ວິຊາການລາວອາດຈະໄດ້ 4-5 ລ້ານ ແຕ່ວິຊາການໄທໄດ້ 3-4 ໝື່ນບາດ ເຫັນບໍ່? ມັນເປັນລັກສະນະແບບຊີ້. ອັນນີ້ເຮົາກໍຕ້ອງໄດ້ແກ້ໄຂນຳກັນ. ຖ້າຫາກວ່າພວກເຮົາສາມາດແກ້ໄຂບັນຫາເຫຼົ່ານີ້ໄດ້ ພວກເຮົາກໍຈະສາມາດແກ້ໄຂການໄຫຼອອກຂອງແຮງງານລາວໄດ້ ແກ້ໄຂການໄຫຼອອກຂອງສະໝອງໄດ້ເຊັ່ນດຽວກັນ. ເພາະຂ້າພະເຈົ້າເຊື່ອແນ່ວ່າ ຖ້າຫາກວ່າມັນມີເງື່ອນໄຂສະດວກໃນການເຮັດວຽກເຮັດງານຢູ່ໃນປະເທດລາວຂອງພວກເຮົານີ້ ມັນກໍຈະບໍ່ມີໃຜດອກທີ່ຈະໂຫ່ໄປອອກແຮງງານຢູ່ຕ່າງປະເທດ ແມ່ນບໍ່? ຂ້າພະເຈົ້າເຊື່ອແນ່ວ່າບໍ່ມີໃຜຢາກໜີໄກຄອບ ໜີໄກຄົວ. ອັນນັ້ນຄືສິ່ງທີ່ຫຼາຍໆຄົນບໍ່ເພິ່ງປາດຖະໜາ ຖ້າຫາກວ່າມັນບໍ່ມີຄວາມຈຳເປັນແທ້ໆເນາະ. ອັນນີ້ກໍຢາກຝາກໄວ້ໃຫ້ຄິດກັບພາກສ່ວນທີ່ກ່ຽວຂ້ອງຫັ້ນແຫຼະເນາະ. ຂ້າພະເຈົ້າເວົ້າມານີ້ ບາງຄັ້ງມັນກໍອາດຈະມີອັນຜິດ ບາງຄັ້ງມັນກໍອາດຈະມີອັນຖືກ ແຕ່ວ່າຂ້າພະເຈົ້າກໍຢາກໃຫ້ເບິ່ງເຈດຕະນາດີເນາະ ເບິ່ງເຈດຕະນາດີວ່າ ເຮົາຈະມີວິທີການແກ້ໄຂບັນຫາແຮງງານໄຫຼອອກໄປຕ່າງປະເທດນີ້ແນວໃດເນາະ. ອັນນັ້ນກໍມາແລກປ່ຽນຄວາມຄິດຄວາມເຫັນນຳກັນຊື່ໆເນາະ ບໍ່ໄດ້ແມ່ນເປັນປະເດັນທາງດ້ານການເມືອງແຕ່ປະການໃດເນາະ. ຖ້າຫາກວ່າຂ້າພະເຈົ້າເວົ້າຜິດເວົ້າແມ່ນ ກໍຂໍໂທດຂໍອະໄພ ນະໂອກາດນີ້ດ້ວຍ ໃຫ້ມັນຖິ້ມໄວ້ຢູ່ໃນນີ້ ແລ້ວກໍໃຫ້ມັນໝົດໄປເນາະ. ບໍ່ຢາກໃຫ້ຖືໄປເປັນປະເດັນທາງດ້ານການເມືອງແນວນັ້ນແນວນີ້ ວ່າ ລັດເພິ່ນເຮັດດີແນວນັ້ນແນວນີ້ ມັນກໍດີຢູ່ດອກເນາະ. ແຕ່ວ່າຖ້າຢາກໃຫ້ດີກວ່ານີ້ ເຮົາຕ້ອງມີການປັບປຸງແກ້ໄຂໃຫ້ມັນສອດຄ່ອງກັບສະຖານະການໃນແຕ່ລະໄລຍະນະ ອັນນີ້ມັນຈະດີສຸດເນາະ. ເພາະວ່າປັດຈຸບັນນີ້ອັດຕາເງິນມັນກໍເຟີ້ເດ້ເນາະ ອັດຕາເງິນເຟີ້ ເຂົາເຈົ້າຂາຍສິນຄ້າ ສົ່ງອອກສິນຄ້າຕ່າງໆ ກໍໄລ່ຕາມອັດຕາເງິນເຟີ້. ເພາະສະນັ້ນ ການຈ້າງງານກໍຄວນໄລ່ຕາມອັດຕາເງິນເຟີ້ເຊັ່ນດຽວກັນ. ເຮົາບໍ່ຄວນອີງໃສ່ແຕ່ອັດຕາຄ່າຈ້າງຂັ້ນຕ່ຳເຊັ່ນດຽວກັນ. ແນ່ນອນແຫຼະ ແຕ່ກ່ອນນີ້ ຖ້າວ່າເຮົາທຽບເປັນເງິນບາດນີ້ 1,000 ນີ້ເຮົາໄດ້ 250,000 ເນາະ, ແຕ່ດຽວນີ້ມັນກໍເກືອບ 6-7 ແສນເດ້ເນາະ. ແຕ່ວ່າເຮົາຍັງໃຫ້ອັດຕາຄ່າຈ້າງຂັ້ນຕ່ຳສ່ຳເກົ່າຢູ່ຫັ້ນນະ. ອັນນີ້ມັນກໍບໍ່ສອດຄ່ອງກັບຄ່າຄອງຊີບໃນປັດຈຸບັນນີ້ເນາະ. ເຮົາຕ້ອງມີການປັບປຸງແກ້ໄຂ. ອັນນີ້ກໍຝາກໄວ້ໃຫ້ຄິດນຳກັນເນາະ. ບໍ່ແມ່ນຂ້າພະເຈົ້າເວົ້າຢາກເອົາແສງເອົາຫຍັງດອກເນາະ. ເຮົາເຫັນຫຼາຍໆບັນຫາທີ່ມັນເກີດຂຶ້ນໃນປະເທດລາວຂອງພວກເຮົາ ແຕ່ວ່າມັນຍັງບໍ່ທັນໄດ້ຮັບການແກ້ໄຂ. ບໍ່ວ່າຈະເປັນບັນຫາການປະລະການສຶກສາ, ບັນຫາການຂາດແຄນແຮງງານ, ບັນຫາທາງດ້ານການທ່ອງທ່ຽວ, ບັນຫາອື່ນໆ ເຊິ່ງຂ້າພະເຈົ້າຈະພະຍາຍາມທະຍອຍເອົາມາເວົ້າມາເລົ່າ ແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານໃຫ້ໄດ້ຮັບຊົມຮັບຟັງນຳກັນໃນແຕ່ລະບັນຫາ ແລ້ວກໍຂ້າພະເຈົ້າກໍຈະພະຍາຍາມສະເໜີແນະວິທີການທີ່ຂ້າພະເຈົ້າເຫັນວ່າ ມັນໜ້າຈະແກ້ໄຂໃນລັກສະນະແບບນີ້ເນາະ, ມັນໜ້າຈະເປັນວິທີການທີ່ດີເນາະ. ແລ້ວກໍເຮົາກໍມາແລກປ່ຽນຄວາມຄິດຄວາມເຫັນນຳກັນ ລອງເບິ່ງ ລອງເອົາໄປຄິດ ເອົາໄປພິຈາລະນາລອງເບິ່ງເນາະ, ໂດຍສະເພາະພາກສ່ວນທີ່ກ່ຽວຂ້ອງນະ ວ່າສິ່ງທີ່ຂ້າພະເຈົ້າເວົ້າໄປນັ້ນວ່າ ມັນນຳເອົາໄປໃຊ້ໄດ້ບໍ່ເນາະ. ຄັນນຳເອົາໄປໃຊ້ບໍ່ໄດ້ກໍຖິ້ມເນາະ, ກໍບໍ່ໄດ້ມີບັນຫາຫຍັງເນາະ. ອັນນັ້ນຢາກແລກປ່ຽນຄວາມຄິດຄວາມເຫັນກັບທ່ານຜູ້ຊົມຜູ້ຟັງໃນວິດີໂອນີ້ເນາະ. ຕອນທ້າຍນີ້ກໍຝ ຝາກຊ່ອງຂອງຂ້າພະເຈົ້ານີ້ໄວ້ນຳທ່ານຜູ້ຊົມ ນະໂອກາດນີ້ດ້ວຍທ່ານຜູ້ຊົມ. ສະບາຍດີ.